ບໍລິສັດທີ່ວ່າເຂົາເຈົ້າມາເຮັດອັນນີ້ແຫຼະເນາະ ມາເຮັດເປັນແບບໂຮງແຮມເປັນ ໂອ້ ໂຮງແຮມໂຕນີ້ກະໃກ້ຊິແລ້ວລະ. ສະບາຍດີກັນເບິດສູ່ຜູ້ສູ່ຄົນ ກັບບັນຍາກາດຍາມເຊົ້າ ຕໍ່ຈາກຄລິບກ່ອນເນາະ. ມື້ນີ້ກະບັນຍາກາດວັນເສົາ ຕອນນີ້ກະເວລາ 8 ໂມງ 8 ໂມງເຊົ້າ. ຕອນນີ້ເຮົາຢູ່ແຖວເຂດໃກ້ກັບສີ່ແຍກໄຟແດງດົງນາໂຊ ແຕ່ທາງໜ້າເຮົາກະຊິເປັນສີ່ແຍກໄຟແດງຊັງຈຽງ ຫຼືວ່າສີ່ແຍກໄຟແດງເຂດບ້ານທາງເຂົ້າບ້ານປາກປ່າສັກທຸກຄົນ ດົງປ່າສັກເນາະທຸກຄົນ. ມື້ນີ້ກະຊິພາທຸກຄົນໄປເບິ່ງຄອງທີ່ເຫັນໃນກະແສເນາະ ທີ່ເຂົາເຈົ້າວ່າຈະປ່ຽນໃຫ້ເປັນຄອງຕະຫຼາດນ້ຳກາງຄືນໃນເຂດສວນສີໂຄດເນາະທຸກຄົນ. ດຽວພາທຸກຄົນໄປເບິ່ງກັນວ່າຈະເປັນແນວໃດເນາະ. ບໍ່ໄດ້ເຂົ້າໄປສວນສີໂຄດດົນລະ. ບ່ອນນີ້ກະເປັນສີ່ແຍກໄຟແດງຊັງຈຽງ. ເຮົາກະຂຶ້ນມາເສັ້ນທາງ T2 ຫຼືວ່າຖະໜົນອາຊຽນທຸກຄົນ. ບັນຍາກາດຍາມເຊົ້າກະຊິປະມານນີ້. ເຂດນີ້ກະເປັນເຂດການຄ້າຂາຍຂອງຊາວຈີນ ຄອງຕະຫຼາດໃນເຂດນີ້. ມີແຕ່ຕຶກ ຮ້ານຄ້າ ໂຮງແຮມໃນເຂດນີ້ ຮ້ານຂາຍອາໄຫຼ່ລົດ. ດຽວເຮົາໄປເບິ່ງກັນທີ່ຄອງເນາະ ທີ່ເພິ່ນຈະສຳຫຼວດ. ຄວາມຍາວຂອງຄອງ ຊິມີຄວາມຍາວປະມານ 3 ກິໂລ ກະເຫັນໃນຂໍ້ມູນທີ່ເຂົາເຈົ້າລົງກັນ. ລົດໄຟຟ້າສີສົ້ມນີ້ ເຫັນຫຼາຍໆບ່ອນເນາະ ບາງຄົນກະຂີ່ໄປແລ້ວກະໄປຈອດຖິ້ມໄວ້ ເອົາແຕ່ຊິຈອດ. ມີຫຼາຍຕອກຫຼາຍຊອຍ. ເຂດໜອງຫຼວງ T2 ຊ້າຍມືນີ້ເປັນບໍລິສັດກອກໆນະທຸກຄົນ ເປັນບ່ອນສູນທີ່ລົດຕຸກໆສີສົ້ມ. ນີ້ບ່ອນນີ້ ທາງຊ້າຍມືນີ້ເນາະ ຊິເປັນສວນ ແຕ່ກ່ອນມັນເປັນທາງເຂົ້າສວນສີໂຄດເດ້ນີ້ບ່ອນ. ໂອ້ ເຂົາເຈົ້າເລີ່ມເຮັດແລ້ວເດ້ ເຂົາເຈົ້າເລີ່ມເຮັດຕະຫຼາດນ້ຳແລ້ວເນາະ ນີ້ເດ້ ປ້າຍ. ໂອ້ ມັນມີບໍລິສັດທີ່ວ່າເຂົາເຈົ້າມາເຮັດອັນນີ້ແລ້ວເນາະ ມາເຮັດເປັນແບບໂຮງແຮມ ເປັນຣີສອດລະບ່ອນນີ້. ແຕ່ກ່ອນມັນເປັນສວນສາທາລະນະເນາະ ສວນສາທາລະນະ ອັນສວນສີໂຄດ. ດຽວໄປເບິ່ງກັນ ທາງເຂົ້າ ແຕ່ກ່ອນມັນເປັນທາງເຂົ້າບ່ອນຫັ້ນເນາະ. ດຽວເຮົາຊິໄປຫາທາງເຂົ້າບ່ອນອື່ນລະ ມັນເຂົ້າບໍ່ໄດ້ບ່ອນເຂົາເຈົ້າເຄີຍເຂົ້າແຕ່ກ່ອນ. ຽວຫາທາງເຂົ້າໄປເນາະທຸກຄົນ. ດຽວຕ້ອງກັບໄປຫາເຂົ້າແຖວຊອຍນັ້ນກ່ອນ. ນີ້ເນາະ ໂຕນີ້ມັນເປັນທາງເຂົ້າ ແຕ່ກ່ອນທາງເຂົ້າໄປສວນສີໂຄດ ບ່ອນເປັນສວນສາທາລະນະ. ແຕ່ວ່າຕອນນີ້ເຂົາເຈົ້າກຳລັງເຮັດ ມີໂຄງການປັບປຸງແລ້ວເນາະ ປັບປຸງເຮັດເປັນສວນ ເປັນຕະຫຼາດນ້ຳກາງຄືນ. ດຽວໄປເຂົ້າຊອຍອື່ນ ທາງນີ້ມັນເຂົ້າບໍ່ໄດ້ເນາະ ທາງທີ່ເຂົາເຈົ້າເຄີຍເຂົ້າໄປ. ດຽວມາເຂົ້າເສັ້ນທາງທີ່ເປັນທາງເຂົ້າຊອຍເຮືອນເຂົາເຈົ້າ. ເຂົ້າໄປທາງຊ້າຍມືບ່ອນລົດໂດຍສານສອງແຖວນີ້ອອກມາ. ຈຸດກວດໂຄວິດ. ໂອ້ ບໍ່ເຄີຍເຂົ້າມາຮ່ອມນີ້ຈັກເທື່ອ. ມາເບິ່ງຮ່ອມນີ້ເບິ່ງ ມັນຊິຜ່ານກັບອັນນີ້ບໍ່ ກັບຄອງນ້ຳສວນສີໂຄດບໍ່? ໂອ້ ບໍ່ຜ່ານເດ້ທຸກຄົນ. ໜ້າຈະແມ່ນບ່ອນສວນສີໂຄດ ເປັນສົ້ນຂອງຮ່ອງນ້ຳແຫຼະຕິ ມັນຕໍ່ອອກໄປພຸ້ນ ທາງໜອງດ້ວງ ອອກໄປໃສ່ພຸ້ນເນາະ ແຖວທາງຮ່ອງຂ້າພຸ້ນ. ໂອ້ ບ່ອນນີ້ມັນບໍ່ໄດ້ຜ່ານຄອງເດີທຸກຄົນ. ໂອ້ ແຕ່ວ່າບໍ່ຄ່ອຍເຂົ້າມາຊອຍ ເປັນເຮືອນຫຼັງໃຫຍ່ໆເລີຍ. ຖືວ່າເຂົ້າໄປບໍ່ໄດ້ເນາະ ໃນຄອງໂຕນັ້ນ. ຖືວ່າຕອນນີ້ເຂົາເຈົ້າມີການກໍ່ສ້າງກັນຢູ່ທຸກຄົນ. ເຮົາກໍສອດອອກມາເສັ້ນທາງສຸພານຸວົງ. ເຂົ້າໄປບ່ອນນັ້ນບໍ່ໄດ້ທຸກຄົນ ຄືວ່າໄດ້ເບິ່ງແຕ່ທາງໜ້າເນາະ ແຜນຜັງທີ່ເຂົາເຈົ້າຈະເຮັດໂຄງການຕະຫຼາດນ້ຳກາງຄືນ. ຖ້າເບິ່ງກັນຕໍ່ໄປທຸກຄົນວ່າຫຼັງຈາກເຂົາເປີດຊິເປັນຈັ່ງໃດ. ຕອນນີ້ກໍຖືວ່າມີການກໍ່ສ້າງແລ້ວເນາະ. ດຽວພາທຸກຄົນອອກໄປທາງແຄມຂອງ ບໍ່ໄດ້ອອກໄປດົນລະ. ໄປເບິ່ງບັນຍາກາດທາງຊາຍແຄມຂອງກັນ. ບ້ານອຸໂມງໜອງປາໃນ ເຂດເຊເວັ່ນສາຂາທຳອິດຂອງລາວເນາະ ບ່ອນຂວາມືເຮົາ. ດຽວເຮົາຊິໄປຂ້າມໄປເລນນັ້ນຢູ່ບ່ອນທາງໜ້ານີ້ ເຮົາຊິເຂົ້າອອກໄປລຽບເສັ້ນທາງສາຍຂອງ. ບໍ່ໄດ້ອອກມາທາງແຄມຂອງນີ້ດົນລະ. ດຽວພາທຸກຄົນໄປເບິ່ງບັນຍາກາດລຽບຂອງເນາະ. ໂອ້ ຕອນນີ້ນ້ຳລົງລະ ຫຍ້າເລີ່ມຂຽວງາມແລ້ວທຸກຄົນ. ໂອ້ ຫຼາຍມື້ພາທຸກຄົນມາເບິ່ງໃນຊ່ວງຍາມແລງ. ປີນີ້ດິນຢູ່ກາງຂອງແຮ່ງສູງຂຶ້ນ ສູງຂຶ້ນເນາະ ປີນີ້ກະ. ໂອ້ ໂຮງແຮມໂຕນີ້ກະໃກ້ຊິແລ້ວລະ. ຢູ່ລາວກໍມີຄົນມາຈາກບັງຄະລາເທດ ແລ້ວກະອັນສີລັງກາເນາະ ທີ່ມາເປັນແຮງງານນີ້ກໍຫຼາຍ ຈາກເຫັນຢູ່ໃນວຽງຈັນນີ້ ທີ່ເຂົາມາເຮັດງານກໍ່ສ້າງ. ມີແຕ່ໂຮງແຮມເລີຍ ຕາມສາຍທາງເຂດນີ້. ໂອ້ ໝອກລົງ ບໍ່ເຫັນຫຍັງເວີຍທາງ. ມື້ໜ້າເນາະ ຊ່ວງແລງໆ ຊິພາທຸກຄົນໄປເບິ່ງບັນຍາກາດທີ່ເຂົາເຈົ້າໄປເຮັດໂຊນຮ້ານແຄມປິງຕ່າງໆ ຢູ່ລຸ່ມໃກ້ນ້ຳຫັ້ນເນາະ ຢູ່ແຖວກາງຂອງ. ໂອ້ ຮ້ານໂມເດີໄນ ບຸບເຟທະເລ ບຸບເຟທະເລເຜົາ. ບ່ອນນີ້ກໍເປັນໂຮງແຮມນີ້ ກຳລັງກໍ່ສ້າງກັນຢູ່. ບັນຍາກາດຍາມເຊົ້າແຄມຂອງທຸກຄົນ. ດຽວຊິລົງໄປທາງນີ້ກ່ອນ. ໄປທາງນັ້ນຫຼາຍເທື່ອລະ ລົງມາທາງນີ້ເນາະ ກະຊິສອດເສັ້ນທາງສຸພານຸວົງ. ກະຊິມີຢູ່ປະມານນີ້ເດີທຸກຄົນ ສຳລັບໃນຄລິບນີ້ເນາະ ພາທຸກຄົນໄປເບິ່ງຕະຫຼາດນ້ຳສວນສີໂຄດທີ່ກຳລັງກໍ່ສ້າງ ວ່າຊິພາທຸກຄົນເຂົ້າໄປເບິ່ງເນາະ ຖືວ່າມັນເປັນເຂດໂຄງການເຂົາເຈົ້າເລີ່ມກໍ່ສ້າງແລ້ວທຸກຄົນ ຖືວ່າກໍ່ສ້າງຫຼາຍເຕີບແລ້ວເນາະ ເຂົາເຈົ້າປັບໜ້າດິນເຮັດຫຼາຍໆຢ່າງແລ້ວ ຈາກທີ່ເຮົາແນມເຂົ້າໄປ ຖືວ່າບໍ່ໄດ້ເຂົ້າໄປ ກະຊິມີຢູ່ປະມານນີ້ທຸກຄົນ ສຳລັບໃນຄລິບນີ້. ຮົາກໍອອກມາທີ່ຖະໜົນສຸພານຸວົງ ຊິຂີ່ລົດຂຶ້ນເມືອລະ. ມັນນີ້ເດີທຸກຄົນ, ສຳລັບຜູ້ໃດທີ່ມັກ ຢາກສະໜັບສະໜູນກັນ ກໍຢ່າລືມກົດໄລ ກົດແຊ ກົດຊັບສະໄຄຣບ໌ ເພື່ອເປັນກຳລັງໃຈໃຫ້ກັນຄືເກົ່າ. ແລະຕອນນີ້ບ່າວແມນໄຊກໍຕ້ອງຂໍກ່າວຄຳວ່າຂອບໃຈ ແລະກໍສະບາຍດີ.